ສະບາຍດີທ່ານຜູ້ຊົມ. ຕອນນີ້ກໍຄືເຮົາຕົງນ້ຳໃສ່ໃນຖັງຊັກຜ້າ ຕົງນ້ຳໃສ່ຖັງຊັກຜ້າໃນປະລິມານທີ່ເໝາະສົມເນາະ. ນີ້ເຮົາຈະມາຣີວິວໃຫ້ກັບທ່ານຜູ້ຊົມໄດ້ເຫັນວ່າ ຜົງທຳຄວາມສະອາດຖັງຊັກຜ້າ ຖັງຊັກຜ້າໂຕນີ້ຍັງບໍ່ທັນໄດ້ທຳຄວາມສະອາດຕັ້ງແຕ່ຊື້ມາປະມານ 4 ປີເນາະ 4 ປີ ຈະມາຢູ່ໃນນີ້ຊັກຜ້າທຸກມື້ເລີຍເນາະ. ຄິດວ່າລອບນອກຂອງຖັງຊັກຜ້າອາດຈະຕ້ອງເປື້ອນຢ່າງແນ່ນອນເນາະ. ຕອນນີ້ນ້ຳໃສ. ຜ່ານມາບັນຫາທີ່ເຄີຍເຈີກໍຄື ຊັກເຄື່ອງແລ້ວເຄື່ອງຍັງເປື້ອນຢູ່ຄືເກົ່າເນາະ ມີກິ່ນເໝັນ ໃສ່ນ້ຳຢາປັບຜ້ານຸ່ມຈົນເຕັມເນາະ ໃນຮ່ອງທີ່ເພິ່ນໃຫ້ໃສ່ນ້ຳຢາປັບຜ້ານຸ່ມ ໃສ່ຈົນເຕັມນີ້ເລີຍ ເຕັມຮ່ອງນີ້ເລີຍເນາະ ແຕ່ລະເທື່ອຍັງບໍ່ມີກິ່ນຫອມເນາະ. ແຕ່ຕອນນີ້ເຮົາຈະມາລອງໃຫ້ທ່ານຜູ້ຊົມໄດ້ເຫັນ. ເອົາເປັນວ່າດຽວຈັກໜ້ອຍເຮົາເທຜົງທຳຄວາມສະອາດລົງໄປ ແລ້ວຈະມາຖ່າຍໃຫ້ກັບທ່ານຜູ້ຊົມໄດ້ເຫັນຕື່ມ. ຕອນນີ້ນ້ຳຂອງເຮົາຢູ່ໃນປະລິມານທີ່ວ່າຄ່ອນຂ້າງເຕັມເນາະ ໃສ ຈາກເບິ່ງບໍ່ຄ່ອຍເຫັນເນາະທ່ານຜູ້ຊົມ ຄ່ອນຂ້າງທີ່ວ່າຂຶ້ນມາເກືອບເຕັມເລີຍ. ນີ້ກໍເປັນຜົງຊັກຟອກ ບໍ່ແມ່ນ ຜົງລ້າງຖັງເນາະ ຂໍໂທດນຳຫຼາຍໆ ນຳເຂົ້າຈາກເກົາຫຼີໂດຍກົງເລີຍເນາະ. ເຮົາກໍເທລົງໄປໝົດຖົງເລີຍເນາະ ເພາະວ່ານີ້ເຮົາຕ້ອງການລ້າງຖັງທີ່ວ່າໃນນ້ຳປະລິມານທີ່ຫຼາຍເນາະ ຕ້ອງການລ້າງ ເທລົງໄປເລີຍ ໂຮຍໃຫ້ກະຈາຍໄປທົ່ວເລີຍ ແບບນີ້ເລີຍ. ໂອເຄ ລົງໄປໝົດແລ້ວ ລົງໄປໝົດແລ້ວ ເຮົາກໍປິດຝາລົງໄດ້ເນາະ. ມັນມີແຕ່ກົດໃຫ້ຈັກເຮົາເຮັດວຽກເນາະ ໃຫ້ຈັກປັ່ນ ປັ່ນປະມານ 5 ນາທີ ແລ້ວເຮົາກໍແຊ່ປະໄວ້ປະມານ 20 25 ນາທີ ຫຼືວ່າ 30 ນາທີເນາະ ເພື່ອໃຫ້ຜົງຊັກຟອກ ເພື່ອໃຫ້ຜົງທຳຄວາມສະອາດຂອງເຮົາໄດ້ລະລາຍ. ຫຼັງຈາກລະລາຍແລ້ວ ເຮົາແຊ່ໃຫ້ກັດເປັນປະເພດຄາບເປື້ອນເນາະ. ມັນຈະມີຂໍ້ດີເນາະ ຖ້າວ່າເຮົາໄດ້ລ້າງຖັງແບບນີ້. ບາງຄົນອາດຈະເຈີຢູ່ບ່ອນທີ່ວ່າຊື້ເສື້ອຂາວມາຜືນໃໝ່ໆ ເວລາມາຊັກແລ້ວເສື້ອຈະເກົ່າໄວເນາະ ອັນນີ້ກໍເປັນບັນຫາໜຶ່ງ. ອັນນີ້ແມ່ນພາບທີ່ວ່າເຮົາປັ່ນໄປໃນໄລຍະໜຶ່ງເນາະ ປະມານ 5 ນາທີ. ທ່ານຜູ້ຊົມລອງສັງເກດເບິ່ງ ເຫັນເປັນຕະກອນຂຶ້ນມາບໍ່? ດຽວເຮົາຈະແຊ່ໄວ້ປະມານ 20 ນາທີ ຄືທີ່ເຮົາໄດ້ບອກກັບທ່ານຜູ້ຊົມໄປເນາະ ແລ້ວເຮົາຈະມາຖ່າຍກັບທ່ານຜູ້ຊົມໄດ້ເຫັນອີກວ່າຄາບເປື້ອນຈະຂຶ້ນມາຫຼາຍປານໃດ. ນີ້ເປັນຄັ້ງທຳອິດຂອງຈັກທີ່ວ່າເຮົາຊື້ມາຕັ້ງດົນນານແລ້ວເນາະ. ອັນນີ້ເຮົາຊັກ ບໍ່ວ່າຊິເປັນເສື້ອໂສ້ງ ທຸກຢ່າງເນາະ ທີ່ເປັນເສື້ອຜ້າ ຜ້າເຊັດໂຕ ເຮົາກໍເອົາມາຊັກໃສ່ ລວມເຖິງຜ້າທີ່ວ່າບາງທ່ານເນາະ ບາງທ່ານອາດຈະໃຊ້ເປັນ ເຂົາເຈົ້າຈະເອີ້ນວ່າເປັນຜ້າເຊັດ ຂໍໂທດເນາະ ເປັນຜ້າເຊັດເທົ້າ ຫຼືວ່າຜ້າເຊັດຕີນເນາະ ກໍເອົາມາຊັກໃສ່ ຍ້ອນຄວາມສະບາຍເນາະ. ບາດນີ້ມັນຈະເຮັດໃຫ້ຖັງຂອງເຮົາເປື້ອນຫຼາຍ ຈະມາປະມານນີ້. ອັນນີ້ເຮົາຈະແຊ່ໄວ້ເນາະ ດຽວເຮົາຈະຖ່າຍໃຫ້ເບິ່ງອີກຮອບໜຶ່ງ. ເຈົ້າ ແລະ ຫຼັງຈາກທີ່ວ່າເຮົາແຊ່ໄວ້ເນາະ ຫຼັງຈາກທີ່ເຮົາແຊ່ໄວ້ແລ້ວ ເຮົາກໍຈະມາປັ່ນອີກຈັກປະມານ 5 ນາທີເນາະ ປັ່ນຈັກ 5 ນາທີ ເພື່ອໃຫ້ພະລັງຂອງນ້ຳໄດ້ກັດເຊາະຂອງປະເພດທີ່ວ່າເອີ້ນວ່າເປັນຂີ້ຕົມ ຫຼືວ່າຄາບເປື້ອນທີ່ຕິດຢູ່ທາງດ້ານໃນເນາະ ທາງດ້ານຂອບຂອງຖັງຊັກລ້າງເນາະ. ແລ້ວຫຼັງຈາກນັ້ນເຮົາກໍຈະມາປ່ອຍນ້ຳຖິ້ມ ແລ້ວກໍຈະລ້າງດ້ວຍນ້ຳສະອາດອີກນ້ຳໜຶ່ງເນາະ. ເທົ່ານີ້ຖັງຂອງເຮົາກໍຈະສະອາດເນາະ. ດຽວເຮົາຈະເອົາລົງໄປເລີຍ. ປັ່ນຈັກປະມານ 5 ຫຼືວ່າ 10 ນາທີກໍໄດ້ເນາະ. ຫຼັງຈາກທີ່ເຮົາປັ່ນແລ້ວເນາະ ມາສັງເກດເບິ່ງກໍຈະເຫັນມີຕະກອນເນາະ ເປັນປະເພດຄາບເປື້ອນທີ່ຟູຂຶ້ນມາ ລອຍຂຶ້ນມາ. ເທົ່ານີ້ເນາະ ເຮົາກໍສາມາດປ່ອຍນ້ຳຖິ້ມໄດ້ເລີຍເນາະ ກົດປ່ອຍນ້ຳໄດ້ເລີຍ. ຫຼັງຈາກປ່ອຍນ້ຳຖິ້ມກໍຈະໄດ້ຖັງສະອາດເນາະ. ເອົາເປັນວ່າຖ້າລູກຄ້າທ່ານໃດທີ່ວ່າສົນໃຈກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີ 020 590 22168 ເນາະ ບໍລິການສົ່ງເຖິງທີ່ເນາະ. ຂໍຂອບໃຈ.